ເອົາແລ້ວ ລົງມາແຕ່ໃສນີ້ຫາ? ບໍ່ ເຈົ້າມາຢູ່ມື້ໃດນີ້ຫາ? ຈະມາມື້ໃດ? ເຮົາວ່າມາມື້ກີ້ແລ້ວ. ໂອ້ຍ ຂ້ອຍລະວ່າຊິໄປຫາເຈົ້າຢູ່ພຸ້ນ ໄຄແຕ່ຂ້ອຍບໍ່ໄດ້ໄປເນາະ. ມາຫາເຈົ້າ. ສະບາຍດີ ແມ່ຫຍັງກໍນີ້ ສາຍຟ້າ? ແມ່ສຸກ ເອີ ສະບາຍດີເດີ. ພຸ້ນພໍ່ຊ່າງເຮົາກໍ ແນວໃດນີ້ 3 ໂມງຍັງບໍ່ໄດ້ເຮັດບໍ່ນີ້? ໂອ້ ມັນແດດເນາະ ພໍ່ຊ່າງເຮົາວ່າແດດແຮງວ່າ ມີວຽກໃຫ້ເຮັດຫຼາຍ ບໍ່ຈັກຈັກປົບ ບໍ່ໄດ້ໃດ໋. ໂອ້ ແປ້ນຫັ້ນແຫຼະ ຕົວໃໝ່ຫັ້ນແຫຼະ ມາ ບໍ່ໄດ້ ຕື່ມຄົນແປ້ນໃສ່ລາວຫາ. ຢ່າໄປກວດ ຢ່າໄປກວດ. ບໍ່ ສາຍຟ້າ ເຈົ້າມາພີ້ໄປໄຂຄວາມລັບພໍ່ຊ່າງ ບໍ່ໄດ້ໄດ້ນະ. ເອີ ໂຫ ມັນໄດ້ຢຽບຕະປູໄດ໋ ພຸ້ນນະ. ໂອ້ຍ ຖືກຫົວພໍ່ຊ່າງຈັ່ງໃດເນາະ ຫຼຸດເຂົ້າຫັ້ນແລ້ວວຽກເລີຍແຫຼະ. ໂອ້ ອັບເດດໃຫ້ພໍ່ຊ່າງກ່ອນ ແລ້ວເດີ ມື້ນີ້ເດີ ເພິ່ນມຸງແລ້ວລະ. ແນ່ ຫ້ອງນ້ຳກໍແລ້ວສົມບູນແລ້ວ. ເຂົ້າໄດ້ແລ້ວບໍ່ຫ້ອງນ້ຳນີ້? ໂອ້ ຮຽບຮ້ອຍແລ້ວເນາະ. ເອົາເລີຍ ສາຍຟ້າກໍຢູ່ນີ້ບໍ່ນີ້? ໂອ້ ເອົາແລ້ວ ລົງມາແຕ່ໃສນີ້ຫາ? ບໍ່ ເຈົ້າມາຢູ່ມື້ໃດນີ້ຫາ? ຈະມາມື້ໃດ? ເຮົາວ່າມາມື້ກີ້ແລ້ວ. ໂອ້ຍ ຂ້ອຍລະວ່າຊິໄປຫາເຈົ້າຢູ່ພຸ້ນ ໄຄແຕ່ຂ້ອຍບໍ່ໄດ້ໄປເນາະ. ມາຫາເຈົ້າ. ສະບາຍດີ ແມ່ຫຍັງກໍນີ້ ສາຍຟ້າ? ແມ່ສຸກ ເອີ ສະບາຍດີເດີ. ພຸ້ນພໍ່ຊ່າງເຮົາກໍ ແນວໃດນີ້ 3 ໂມງຍັງບໍ່ໄດ້ເຮັດບໍ່ນີ້? ໂອ້ ມັນແດດເນາະ ພໍ່ຊ່າງເຮົາວ່າແດດແຮງວ່າ. ດີໃຈແລ້ວບໍ່ ບໍ່ໄດ້ມາຫາອັນແມ່ສຸກພໍ່ຊ່າງນະ? ປ້າ ນອນຫຼັບຝັນດີບໍ່? ບອກໜ່ອຍຕິ ເລກຫຍັງມື້ແລງ ເລກຫຍັງມື້ຄືນນີ້? ບໍ່ໄດ້ຝັນເລີຍບໍ່? ເອົາເຄື່ອງມານຳຕິ ມາພີ້ນະ. ຈັກມື້ຈັກຄືນຊິມາຢູ່ນະ? ມາແຕ່ມື້ວານ. ແລ້ວກະຊິມາຢູ່ຈັກມື້? ໂອ້ຍ ເມືອເຮັດຫຍັງ ມາຢູ່ເລີຍນັ້ນແຫຼະ. ຄືບໍ່ມາຢູ່ເລີຍ ຄິດຮອດເຮືອນແຫຼະ ຫຼືຄິດຮອດໄກ່? ເອີ ຢູ່ຫຼິ້ນ ກໍຢູ່ພີ້ກ່ອນ ແລ້ວມັນຢູ່ໃກ້ເດ້ ຢູ່ໃກ້ກັນ. ໄດ້ຍິນວ່າບ່າວແກ້ວໃຫ້ເມືອສົ່ງຊ່າງ. ອ້າວ ບ່າວແກ້ວຢູ່ເຮືອນເພິ່ນບໍ່ດຽວນີ້ຫາ? ແມ່ນ. ເປັນໃດແມ່ສຸກ ເພິ່ນບໍ່ໄດ້ດື້ບໍ່ ມານອນຢູ່ນຳຫາ? ເອີ ເພິ່ນຄົນເພິ່ນບໍ່ດື້ດອກເນາະ ເພິ່ນມ່ວນໄດ໋. ຢ້ານວ່າລັກລົງຫາປາຜູ້ດຽວ ບໍ່ໄດ້ລົງຕິ? ບໍ່ເຫຼືອ ລົງຈັບປາຊ່າງຢູ່ມື້ນີ້. ໄດ້ບໍ່ລະປາ? ໄດ້. ຊ່າງລາວປີ້ງກິນຈັບປາຊ່າງ. ເຫັນຢູ່ໃນຄລິບຫາ ຄິດວ່າເພິ່ນເມືອແລ້ວໃດ໋ ເຫັນສວນດິນສວນຫຍັງຂ້າງແນ່ໄດ໋ ເພິ່ນກໍເຮັດເຮືອນຂ້າງແນ່ໄດ໋. ຄລິບມື້ກີ້ນີ້ໃດ໋. ກີ້ນີ້ໂລດ. ຫາລົງ ຫາເຂົາໄອ້ບີລົງມື້ກີ້. ເອີ ເອົາລາວມາຖ່າຍບໍ່? ໂດຍ. ເອີ ເຈົ້າເຮັດຫຍັງແດ່? ຊ່ວຍເພິ່ນນະ ເຈົ້າເຮັດຫຍັງແດ່ ຊ່ວຍເພິ່ນ? ພໍ່ຊ່າງກໍຊິໄດ້ເຮືອນງາມແລ້ວເດ້ນີ້. ເຈົ້າກໍມາດຸໆແລ້ວວະ ມາຍ້ອນ ມາຢູ່ພີ້ເລີຍໂລດ. ຢູ່ຫັ້ນກໍມອບໃຫ້ບຸນທະວີ ເຈົ້າກໍມາຢູ່ພີ້ເລີຍ ເປັນລູກແມ່ສຸກເລີຍ ພໍ່ຊ່າງເລີຍແຫຼະ. ຢູ່ບໍ່ ເປັນບໍ່ລູກຫຼານ ເປັນບໍ່? ໂດຍ. ເປັນເນາະ ພໍ່ຊ່າງ ລາຍພະຍານາກໄດ້. ໂອ້ ຄືວ່າໃສ່ເຫຼັກ ຄືວ່າໃສ່ເຫຼັກໄວ້ເລີຍຊິ ບໍ່ວ່າຊິເທຄານເອົາບານໃສ່ເລີຍບໍ່? ບານນັ້ນແຫຼະ ຕົວເຮັດຕ່ຳ ຕ່ຳແທ້ເນາະ. ຄວາມສູງຂອງມັນບໍ່ໄດ້ແມັດ 40 ແມ່ນ. ເອີ ໄລ່ຄວາມສູງເທິງເນາະ. ແມ່ນ ໄດ້ແມັດ 50 ຄືວ່າສູງເທິງ ຄວາມສູງເທິງ. ກໍ່ຂຶ້ນອີກ ອັນນີ້ຫາກໍ່ສາມກ້ອນນັ້ນ. ບໍ່ ຢ້ານກໍ່ຂຶ້ນອີກ ບໍ່ ຢ້ານເຈົ້າສູງເຈົ້າງອຍບໍ່ເຫັນ. ຍັງອີກປະມານສອງກ້ອນ. ຢ້ານເຈົ້າຊິງອຍບໍ່ເຖິງ. ເອີ ເນາະ ເຮືອນເຮົາຍັງສ່ຳຂຶ້ນມາເຮືອນເຮົາ ເຮືອນລາວງາມ. ເອົາມາໃຜຊັ້ນ? ຊິບໍ່ພໍ້ເຈົ້າລະ ດົນລະບໍ່ໄດ້ໄປມາຖ່າຍຄລິບ. ໂອ້ຍ ລືມຖາມຊຸດໂຕນີ້ ຊຸດໃຜເອົາໃຫ້ຊຸດໂຕນີ້? ບາບີບໍ່? ເຈົ້າ. ບໍ່ແມ່ນໃດ໋ ບໍ່ໄດ້ຈື່ແລ້ວບັດນີ້. ຊຸດເຈົ້າ ເບີ ຊຸດເຈົ້າສີຂາວ. ຊຸດຂ້ອຍສີຂາວ ອັນນີ້ຊຸດໃຜເນາະ ຊຸດອັນເບີຫຍັງທາງຫຼັງ? ເບີ 10. ເບີ 10 ບໍ່ ຊຸດບ່າວສາຍລົມ. ສາຍລົມຕ່າງຫາກ. ຊຸດບ່າວອ່ອນ 75 ເບີ 75. ເບີ 10 ອັນນີ້ເຮົາຈື່ໄດ້ ເອົາມາສອງເທື່ອແລ້ວ. ມາຢູ່ນີ້ບໍ່ໄດ້ໄຂຄວາມລັບພໍ່ຊ່າງຕິ? ບໍ່ເຫຼືອ. ມາຈຶ່ງແກ້ວລະບໍ່ລອດ. ບໍ່ໄດ້ເດ້ ມາໄຂຄວາມລັບພໍ່ຊ່າງໃຫ້ແມ່ສຸກ ລາວນັ່ງຟັງຢູ່ເດ້ ລາວລີຟັງທາງຂ້າງຢູ່. ຕາຍແລ້ວລະເຈົ້າເອງ. ຈັ່ງໃດເຈົ້າເມືອນີ້ ລາວຊິເກີດສົງຄາມກັບ ລາວຊິກໍ່ສົງຄາມແລ້ວ ເຈົ້າເມືອວິດກັນນີ້. ອັນນີ້ລາວເກງໃຈເຈົ້າ. ຕອນນີ້ເຈົ້າຢູ່ເດ້ ລາວບໍ່ຢາກໃຫ້ເຈົ້າເຫັນນະ. ລາວຊິມາເປີດສົງຄາມ. ເຈົ້າພັດມາ ພັດມາໄຂຄວາມລັບບໍ່ໄດ້ເດ້. ໄຂຄວາມລັບຈາກໄອ້ນີ້ແຫຼະ. ລາວເປີດສົງຄາມກັນເລີຍ. ແລ້ວມາຢູ່ໃກ້ໆນີ້ສະບາຍ ມາ ລາວຮ້າຍແມ່ສຸກ ກໍໄດ້ຖ່າຍ. ໂອ້ ມັນຮົ່ມເດ້ຢູ່ຫັ້ນເນາະ. ໂດຍ ແມ່ສຸກຮ້າຍພໍ່ຊ່າງ ແລ້ວມັນຄຽດກັນເລີຍ. ຄຽດກັນເມື່ອກີ້ນີ້. ຄິດວ່າມີແຕ່ສອງເຖົ້າຢູ່ເນາະ. ມາເຈີກັນເຊີຍເນາະ. ມີແຕ່ນ້ຳເປັບຊີກັບອັນນັ້ນ ກິດອັນນັ້ນ. ສາຍຟ້າກໍມາບໍ່ນີ້? ນີ້ເຮືອນພໍ່ຊ່າງເພິ່ນກໍຊິແລ້ວເດ້ນີ້. ຫຼັງຄາກໍມຸງມື້ດຽວກໍແລ້ວຕິ ຫຼັງຄານີ້. ປັດຕີຜ້າໄດ້ທຸກ ຍັງຂາດບລັອກບໍ່ນີ້? ຍັງຂາດບລັອກເນາະ. ຂາດບລັອກ ບລັອກປູນ ຍັງບໍ່ມີ. ຍັງປຸກ ຍັງປູນ. ແມ່ສຸກນີ້ຖ້າຟັງງານຄວາມລັບຈາກສາຍຟ້າ ມັນດັກນີ້. ແມ່ນຫຍັງຫັ້ນນະ ມືກ້ອງເຮັດກ້ອງຕົກ. ໂອ້ ຢູທູບເບີມືໃໝ່ນີ້. ແກ້ວມາບໍ່? ເຮັດຂຸດຂຸມອີ່ຫຍັງນີ້ບໍ່ວ່າ? ເຮັດເສົາເດ້ ເກາະເສົາ. ເກາະອີກລະ. ໂອ້ ບ່ອນນັ່ງຫຼິ້ນບໍ່? ບ່ອນໄວ້ລົດໃຫຍ່ບໍ່ນີ້ຮະ? ຈອດຊື່ນີ້ແຫຼະ. ໂອ້ ສີ່ ບັດນີ້ແຄ່ຄານມັນຂຶ້ນມາພີ້ ຢ້ານສູງໂພດ. ໃສ່ສີ່ ບັດນີ້ ນີ້ ບັດນີ້ຄັກແຫຼະ ຄັນບໍ່ມີ ຄັນມີໄມ້ແບບຮະ ເຮັດແບບນີ້ເອົາ ເທເອົາເອງ. ສອງຄົນລະຕົ້ນນີ້ນະ ສອງແຮງເຂົ້າ ເຊົ້າມາເຮັດແຕ່ເຊົ້າ. ແລ້ວ ແລ້ວກໍພັກໄປເຮັດວຽກອື່ນນະ. ຫາກໍຂຸດພຸ້ນນີ້ ຫາກໍຂຸດ. ແມ່ນ ຂຸດເຊົ້ານີ້ ຂຸດຕີຕະໝໍໄວ້. ເອົາມັດເຫຼັກໄວ້ເດ້ ກົດເຫຼັກ ມັດເຫຼັກໄວ້. ຂ້ອຍກໍຄິດຢາກເຮັດອັນນີ້ ບັດ ໂອ້ ຢ້ານມັນເສຍເວລາເຮົາອີກ. ເຮົາກໍຄ່ອຍຢູ່ກັບທີ່ນະ ມັນສະບາຍຢູ່ ເຮັດເທື່ອລະໜ້ອຍ. ແຕ່ເປືອງແບບໄດ໋ ຄັນເຮົາເຮັດເຈົ້າເຮືອນໃຫຍ່. ເຮືອນໃຫຍ່ກໍປະມານ 20 ແຜ່ນ. 20 ແຜ່ນ. ເອົາກ້ອນຕີນມາເດີ ຕີນມາ. ຊິເອົານີ້ອອກໄປ. ຊິຕີແບບບໍ່? ພໍດີແຫຼະຕື້ ເປັນແມ່ແຮງຈັບແບບຊ່ອຍພໍ່ຊ່າງນີ້ ເພິ່ນຊິຕີແບບນີ້. ພໍດີແລ້ວ ຜູ້ໜຶ່ງຜູ້ນັ້ນມາ ຜູ້ນີ້ມາ ປ່ຽນກັນມາ ພໍດີຈັບຊ່ອຍເພິ່ນ. ເຮັດຫຍັງສາຍຟ້າ? ໂອ້ ນ້ຳຂ້ອຍກໍມີ ຫາກບໍ່ແມ່ນເປັບຊີ ເຫຼົ້າຂາວເດ້ ຂ້ອຍເອົາມາ ເຂົາເຈົ້າຊິກິນ ເປັນນ້ອຍເປັນເລັກ ເຫຼົ້າເບຍເຂົາບໍ່ໃຫ້ຕ້ອງເດ້ ເຂົາວ່າລະດັບເຈົ້າຕ້ອງໃຫຍ່ ຕົກປະມານ 18 19 ປີຈຶ່ງກິນໄດ້. ຫາກຄູ່ມື້ນີ້ເສັດທີ່ 12 ປີແຫຼະ ບໍ່ແມ່ນລັກກິນແລ້ວບໍ່ຈັກ ບໍ່ເຫຼືອແຫຼະເບິ່ງ. ກິນແຕ່ 8 ປີ. ປາດໂທ້ ວ່າໂຕນີ້ ຕອນນີ້ 7 ປີ ເຈົ້າກິນເບຍແຕ່ 8 ປີ. ຕອນນີ້ເຈົ້າ 9 ປີບໍ? ຕອນນີ້ເຈົ້າຈັກປີ? ກິນເບຍແຕ່ດົນ. ຕອນນີ້ເຈົ້າຈັກປີຊະ? ໂອ້ ບໍ່ຈື່ວ່າປີຕົວເອງ ບໍ່ກິນແຕ່ 8 ປີ. ກິນທຸກເທື່ອເບຍແຊບ. ແນ່ ກິນນຳພໍ່ຊ່າງ. ນີ້ເລື່ອງນະເຈົ້າກະເນາະ ມາເຮັດຊ່ອຍພໍ່ຊ່າງ ກິນຊ່ອຍພໍ່ຊ່າງເບຍນະ. ບາຍດີບໍ່ຕື້ ພໍດີໄດ້ກ້ອຍປູນເລີຍເນາະ ເຈົ້າກະ ມາ ອັນນີ້ກໍບອກ ນີ້ພໍດີໄດ້ອັນຕີແບບຊ່ວຍແມ່ສຸກເພິ່ນແດ່ ເພາະເພິ່ນໄດ້ເບົາແຮງ. ເບິ່ງນີ້ຢາກເມືອເຮືອນແລ້ວນະ ເບິ່ງນີ້ ຢ້ານວ່າ ໄປທຸກຢ່າງບໍ່? ເອົາໄປຫຍັງ? ມາຕອນຈະໜ້າບໍ່? ເພິ່ນມາພີ້ແຫຼະ ເພິ່ນອັນ ມີວຽກໃຫ້ເຮັດຫຼາຍ ບໍ່ຈັກຈະປົບ ບໍ່ໄດ້ໃດ໋. ໂອ້ ແປ້ນຫັ້ນແຫຼະ ຕົວໃໝ່ຫັ້ນແຫຼະ ມາ ບໍ່ໄດ້ ຕື້ເປັນຄົນແປ້ນຊະແລ້ວຮະ. ຢ່າໄປກວດ ຢ່າໄປກວດ ບໍ່ ສາຍຟ້າ ເຈົ້າມາພີ້ໄປໄຂຄວາມລັບພໍ່ຊ່າງ ບໍ່ໄດ້ໄດ້ນະ. ໂອ້ຍ ຄັນໄຂຄວາມລັບແລ້ວມັນຄັກ ຄັນບໍ່ໄດ້ໄຂມັນບໍ່ຄັກ. ມາພີ້ແລ້ວມາເປີດເຜີຍຄວາມລັບ ຕອນເຮັດເຮືອນໃຫ້ເຈົ້າ ເອົາຜູ້ສາວໄປນອນບໍ່? ບໍ່ແມ່ນຕິ? ບໍ່ເຫຼືອ ບໍ່ເຫຼືອ. ໄປແຈກຄານຕອນຕັດ ເທໄວ້ແລ້ວ ເສົາຍັງບໍ່ໄດ້ແລ້ວ. ຊິເທຄານ ເທຄານໃສ່ນີ້ບໍ່? ຕີແບບ ຕີແບບເທຄານ ແບບຕົວໝໍ້ນະ ໝໍ້ກ່ອນ ບັດເສົານີ້ສຸດທ້າຍ ຕົວໝໍ້ແລ້ວເຮົາກໍ່ເດ້ ກໍ່ແລ້ວ ແລ້ວເຮົາເທຄານທັບພຸ້ນ ເຮົາດຶງເສົາ. ເຫຼັກເຮົາແລ່ນໄວ້ຊື່ ມີສອງແບບເດ້ ແບບຕົວໜຶ່ງນະ ເອົາຕົວໝໍ້ມາແລ້ວກ່ອນ. ເຊືອກນີ້ຈັບນຳທ່ຽງຂ້າງໃນນີ້ເນາະ. ກະຈັບສາກຊື່ໆ ນຳທ່ຽງຍັງເນາະ. ໄດ້ເຍີະ ຈັບສາກເຮີ. ຕົວໝໍ້ເຮົາຈັບເອົາກັບຄານພີ້ແຫຼະ ຕົວໝໍ້. ຄັນວ່າເຮືອນໃຫຍ່ເຮົາເອົາໃຫ້ສູງຂຶ້ນຈັກໜ້ອຍ ເອົາເຮືອນນ້ອຍຫຼຸດລົງໜ້ອຍໜຶ່ງ ເພາະວ່າເພື່ອປູກະຫຼອກກະໂຫຼໃຫ້ມັນສູງ. ປາໂຕ ເພິ່ນມາເພິ່ນເຮັດວຽກເດີ ໂອ້ ມັນໄດ້ຢຽບຕະປູໄດ໋ ເພິ່ນນະ. ໂອ້ຍ ຖືກຫົວພໍ່ຊ່າງຊັ້ນແລ້ວເນາະ ຫຼຸດເຂົ້າຫັ້ນແລ້ວວຽກເລີຍແຫຼະ. ຕັດມາແທະກັນລົດ ຕັດມາ ຈັບກະໄມ້ຕາຍ. ມືກ້ອງຖ່າຍຄລິບ ບໍ່ໄດ້ບີບ ບໍ່ໄດ້ກົດ ບໍ່ໄດ້ກົດວິດີໂອໃຫ້. ໃຫ້ສາຍຟ້າແມ່ກວດໃຫ້ ພໍ່ເຮັດມື້ນັ້ນກໍສາຍຟ້າແມ່ກວດ. ກະຊິເປັນຫຍັງ ມີແຕ່ແບກກັບຄືນ ແລ້ວກໍແບກມາໃໝ່. ມີແຕ່ແບກກັບຄືນ ແບກໄມ້ກັບຄືນ ແລ້ວແບກມາໃໝ່. ໂອ້ ພວກມັນແບກເດ້ ມັນແບກ ມັນຈະແບກ. ຄົງບໍ່ໃຫ້ຜູ້ຖື ອັນຜູ້ບໍ່ໄດ້ແບກພຸ້ນ. ໄປ ຈະໄປແບກອັນໜຶ່ງໄດ້ປະ? ສະບາຍເນາະ ໄດ້ອັນໂຕນີ້ກະບໍ່ໄດ້ຍາກ ຕອກສີເອົາໂລດ. ເຮົາໃຊ້ຕະຫຼອດ ມັນບໍ່ໄດ້ ມັນງ່າຍ. ພຸ້ນນະ ສາຍຟ້າ ເຮັດເລື່ອງອຸປະກອນເຊັ່ນຫຍັງ ສາຍຟ້າ? ນ້ຳຍັງຈະສຸກຮະ ມານີ້ເດີ. ເອົາ ສຳລັບຄລິບນີ້ເຮົາກໍເອົາໄວ້ສ່ຳນີ້ກ່ອນ ມັນຍາວລະ. ຈັກໜ້ອຍທາງນ້ອງສາຍຟ້າຂີ້ຄ້ານເບິ່ງ.